ກົງເບັງ ອັນນີ້ເປັນເຂົາເຈົ້າໃຫ້ເຊົ່າເດ້ ໃຫ້ເຊົ່າຢູ່ນີ້ ເຂົາຈະຕັ້ງແຜງຂາຍຢູ່ນີ້ເລີຍ ຈະເປັນ ມີຂະໜົມ ມີຊຸດຊູຊີບ ມີກົງເບັງ ແລ້ວຈະມີຮ້ານຂາຍນ້ຳ. ໂອ້ ບາງຄົນກໍອາດຈະຮູ້ແລ້ວເນາະວ່າ ຈິງແລ້ວຂ້ອຍຫັ້ນເປັນຄົນລາວເດີ. ຂອບໃຈ FC ທາງຝັ່ງໄທເດີ ທີ່ມັກເບິ່ງ ຫຼືວ່າກົດຕິດຕາມຊ່ອງຂ້ອຍມາຕະຫຼອດ. ຢູ່ພູຫົວໂລ້ນເນາະທຸກຄົນ ທຸກຄົນອາດຈະຮູ້ແລ້ວເນາະ ພູຫົວໂລ້ນ. ຍາມນີ້ນະ ຫຍ້າກຳລັງງາມເລີຍທຸກຄົນ ແລ້ວກະຄືຢູ່ວັງນ້ຳຂຽວ ວັງນ້ຳຂຽວກໍເປັນຮ້ານອາຫານ ມັນຈະເປັນຕູບ ເປັນຕູບອັນນ່າ ຫຼາຍໆເລີຍ. ດຽວມື້ໜ້າຊິໄປຖ່າຍຄລິບຣີວິວເບິ່ງເດີທຸກຄົນ. ສະບາຍດີທຸກຄົນ ມື້ນີ້ຊິພາທຸກຄົນໄປຫາໜໍ່ໄມ້ເດີ ໄປຫາໜໍ່ໄມ້ຢູ່ປ່າແຄມທາງ. ຕອນນີ້ຢູ່ແຂວງໄຊສົມບູນເດີ ຕອນນີ້ຢູ່ແຂວງໄຊສົມບູນ ກຳລັງຂີ່ລົດໄປ. ອາກາດຮ້ອນຫຼາຍມື້ນີ້ ອາກາດຮ້ອນຫຼາຍ ຢູ່ທີ່ປະມານ 30 ອົງສາ 28 ຫາ 30 ອົງສາ. ດຽວຊິໃຫ້ທຸກຄົນເບິ່ງບັນຍາກາດ ບັນຍາກາດແຄມທາງເນາະ. ດຽວ ຂາຕັ້ງກ້ອງກໍບໍ່ມີທຸກຄົນ ປ່ຽນສະຫຼັບກ້ອງກັນ. ນີ້ທຸກຄົນເບິ່ງ ບັນຍາກາດດີແຮງທຸກຄົນ ຕິດຕາມໄປນຳກັນເດີ ຕິດຕາມໄປນຳກັນ. ເບິ່ງເຂົາເຈົ້າມາອາບນ້ຳຢູ່ແຄມທາງ. ໂອ້ ເຂົາເຈົ້າອາບນ້ຳເປັນຕາມ່ວນຂະໜາດເລີຍ. ນີ້ໆໆ ຕາມ່ວນຂະໜາດ ອາບນ້ຳ. ບັນຍາກາດນີ້ສຸດຍອດເລີຍ ບັນຍາກາດນີ້. ນີ້ທຸກຄົນ ເຂົາເຈົ້າອາບນ້ຳຢູ່ແຖວນີ້ເນາະ. ດຽວຊິຈອດລົດຖ່າຍຄລິບແຖວນີ້ກ່ອນເນາະ. ຖ່າຍຄລິບແຖວນີ້ກ່ອນຈັກໜ່ອຍ. ນີ້ ປານຫຼິ້ນສົງການລະ ຮອດຍາມແລ້ວເດ້. ບັນຍາກາດຄັກສຸດເລີຍ ຄິດຮອດສະໄໝຕອນຍັງນ້ອຍເລີຍ ທຸກຄົນເບິ່ງເດີ. ນີ້ ກົງເບັງ ອັນນີ້ເປັນເຂົາເຈົ້າໃຫ້ເຊົ່າເດ້ ໃຫ້ເຊົ່າຢູ່ນີ້. ເຂົາຈະຕັ້ງແຜງຂາຍຢູ່ນີ້ເລີຍ ຈະເປັນ ມີຂະໜົມ ມີຊຸດຊູຊີບ ມີກົງເບັງ ແລ້ວຈະມີຮ້ານຂາຍນ້ຳຢູ່ຫັ້ນອີກ. ນີ້ ນີ້ ໂອ້ ບໍ່ທຳມະດາ. ນີ້ ບັນຍາກາດນີ້ສຸດຍອດເລີຍ ຄັກສຸດ ຄັກສຸດ. ເຂົາເຈົ້າມັກມາຖ່າຍຮູບຢູ່ນີ້ເດີ ງາມສຸດເລີຍ ຖ່າຍຮູບຢູ່ນີ້ນະ. ຍາມແລງນີ້ງາມ ຈະເປັນຕອນເຊົ້າໆ ຫຼືວ່າຕອນຫົວແລງແນວນີ້ນະ ງາມ ງາມ. ນີ້ທຸກຄົນ ບັນຍາກາດຍາມແລງແຂວງໄຊສົມບູນ. ມີການເຊົ່າກົງເບັງອີກເດ້ນີ້. ບັນຍາກາດດີແຮງຕອນແລງນີ້ ເຂົາເຈົ້າມາອາບນ້ຳຢູ່ແຖວນີ້. ເຄ ໂອເຄ ດຽວໄປກັນຕໍ່ທຸກຄົນ ໄປກັນຕໍ່ ໄປຫາໜໍ່ໄມ້ເດີທຸກຄົນ ໄປກັນຕໍ່. ໂອ້ ນ້ຳມັນລົດກໍຊິເບິດແລ້ວທຸກຄົນ ເບິ່ງ. ຮັບຊົມບັນຍາກາດ. ເອົ້າ ອ້າວ ສອງສະຫາຍມັນໄປໃສລະ? ນີ້ທຸກຄົນ ມາຮອດແລ້ວ. ໂອ້ ຂີ່ລົດມາປະມານ 10 ນາທີເມື່ອກີ້ນີ້ ຮອດບ່ອນມີໜໍ່ບໍ? ດຽວໄປເບິ່ງບັນຍາກາດ. ໂອ້ ຢູ່ນີ້ມີງົວອີກ ມີງົວອີກ. ອ້າວ ບໍ່ມີສັນຍານ ບໍ່ມີສັນຍານຕອບຮັບ. ເອົາເບິ່ງກ້ອງຫຼັງຊະ. ໂທ້ ງົວເປັນໂຕໃຫຍ່ທຸກຄົນ ງົວຊົນຕິນີ້. ຊິມີບໍ່ໜໍ່ນີ້? ໄປທາງໃດ? ປາໜໍ່ນີ້ທຸກຄົນ. ໂອ້ ບໍ່ອອກເດ້ໜໍ່ນີ້ ໂຢ. ແມ່ນບໍ່ວະທາງນີ້? ໂອ້ ຂຶ້ນນີ້. ໂຢ ໃຊ່ໜໍ່ ບໍ່ອອກ. ມານີ້ແຫຼະ ໜໍ່ໄມ່ອອກ. ໃສ່ເບິ່ງນີ້ ເກັບໝາກແຂ້ງນີ້ ໝາກແຂ້ງ. ອູ້ ນ້ຳ ນ້ຳ ນີ້. ໝາກມັນງາມຢູ່ ໝາກມັນ. ໂອ້ ດຶງຍາກແທ້ນີ້. ມັນແຫ້ງພໍດີ ບໍ່ທັນອອກ. ອັນນີ້ແຫ້ງແລ້ວເນາະ ຍາມນີ້ ບໍ່ແມ່ນ ບໍ່ແມ່ນ. ມາທຸກຄົນ ຊິພາທຸກຄົນເລາະເບິ່ງແຖວນີ້. ໂອ້ ເຂົາເຈົ້າເຮັດໄຮ່ມັນຕົ້ນ ປູກສາລີຢູ່ຫັ້ນນະ. ດຽວຊິຊູມໃຫ້ເບິ່ງຕົ້ນສາລີ. ນີ້ທຸກຄົນ ຕົ້ນສາລີກຳລັງອອກ. ນີ້ ເຂົາປູກສາລີ. ງາມໆ ສາລີນີ້. ໂອ້ຍ ເກືອບລົ້ມ. ເດ້ ທາງຂຶ້ນຢູ່ນີ້ ທາງຂຶ້ນຢູ່ນີ້. ໂອ້ ຂົວເປັນຕາຢ້ານແທ້ ຂົວນີ້ ນີ້. ໂອ້ ເຂົາເຈົ້າເຮັດໄຮ່ ອັນນີ້ເຂົາໜ້າ ເຂົາຈະປູກມັນຕົ້ນຕິບໍນີ້ ປູກມັນຕົ້ນ. ໂອ້ ບັນຍາກາດດີດາຍ ບັນຍາກາດນີ້ ໂອ້. ຄືບາງຄົນກະ ໂອ້ ເນາະ ທຸກຄົນເນາະ ບາງຄົນກະອາດຈະຮູ້ແລ້ວເນາະວ່າ ຈິງແລ້ວຂ້ອຍຫັ້ນເປັນຄົນລາວເດີ ບໍ່ແມ່ນຄົນໄທເນາະ. ຢູ່ລາວ ມາເຮັດວຽກຢູ່ແຂວງໄຊສົມບູນນີ້ລະ ເປັນຄົນລາວ. ຂອບໃຈ FC ທາງຝັ່ງໄທເດີ ທີ່ມັກເບິ່ງ ຫຼືວ່າກົດຕິດຕາມຊ່ອງຂ້ອຍມາຕະຫຼອດ. ຕໍ່ໄປນີ້ກໍຊິໄດ້ເຮັດຄລິບຕະຫຼອດແລ້ວທຸກຄົນ ຖ່າຍຄລິບແບບນີ້ແຫຼະ ວິຖີຊີວິດການເປັນຢູ່ເນາະ. ຝາກທຸກຄົນເບິ່ງແລ້ວກໍກົດໄລ ກົດຕິດຕາມນຳເດີ FC ທາງຝັ່ງໄທ ແລະ ຝັ່ງລາວເນາະ ຂໍຂອບໃຈ. ດຽວຊິພາທຸກຄົນມາເບິ່ງດອກອັນນີ້ເນາະ ຢູ່ນີ້. ອັນນີ້ກໍເປັນກິນເດີທຸກຄົນ ເອົາໄປຊຸບ ຫຼືວ່າໄປແກງໃສ່ໜໍ່ໄມ້ເດີທຸກຄົນ ແຊບຫຼາຍໂຕນີ້. ເດ້ໆ ໂຕງາມໆນີ້ ນີ້ທຸກຄົນ ຫຼາຍແຮງ ຫຼາຍແຮງ. ອ້າວ ຊິເມືອແລ້ວວະບັດນີ້ ບໍ່ມີໜໍ່ເນາະທຸກຄົນ ຊອກໜໍ່ແຕ່ບໍ່ມີໜໍ່ ມັນແຫ້ງໂພດ ແຫ້ງແລ້ງໂພດ. ບັນຍາກາດຍາມແລງວ່າຊັ້ນ ອາກາດນີ້ກໍບໍ່ຮ້ອນປານໃດເດີ ຢູ່ພີ້ນະ ອາກາດດີຫຼາຍ. ຢູ່ບ່ອນນີ້ມັນຈະເປັນຕໍ່ໜ້າຖ້ຳເດ້ທຸກຄົນ ຖ້ຳເຈົ້າອະນຸວົງ ແຂວງໄຊສົມບູນນະ. ຖ້າຜູ້ໃດເຄີຍມານະ ອາດຈະຮູ້ເນາະ. ດຽວຊິຊູມໃຫ້ເບິ່ງເດີ ບ່ອນນັ້ນແຫຼະ ເດ້ໆ ມັນຈະມືດໆ ເພາະວ່າຢູ່ຫັ້ນມັນເປັນຕີນຖ້ຳເດ້ ມືດໆ ແຖວນັ້ນແຫຼະ. ດຽວຈັກໜ້ອຍຊິພາທຸກຄົນໄປເບິ່ງເດີ ພາທຸກຄົນໄປເບິ່ງ. ຫາກະມານີ້ກັບລະ ເພາະວ່າບໍ່ມີໜໍ່ໄມ້ທຸກຄົນ ຊອກໜໍ່ໄມ້ບໍ່ມີ. ໂອ້ ເຂົາເອົາກ່ອນ. ໄດ້ແຕ່ໝາກ ແນວນີ້ ເລາະໄປ ມັນຂຽວມັນບໍ່ ເຂົາວ່າສວນຜັກສະຫຼັດນ້ຳຢູ່ແຖວນີ້ຫວາ? ຢູ່ລຸ່ມຫັ້ນ ຢູ່ລຸ່ມຫັ້ນ ບ່ອນຫັ້ນ. ມາກັບພວກມັນ ໄອ້ ເຈົ້າໄປເດ້ ເຈົ້າໄປຖ່າຍຄລິບແຖວນັ້ນ ເຈົ້າມາ. ເຂົາມາເອົາກ່ອນທຸກຄົນ ບໍ່ແມ່ນມັນບໍ່ອອກ ຄິດວ່າມັນບໍ່ທັນອອກ ທີ່ແທ້ມັນ ເຂົາເຈົ້າມາເອົາກ່ອນລະ. ມາ ເຮົາຊິພາທຸກຄົນໄປເບິ່ງສວນສາທາລະນະຢູ່ແຖວຖ້ຳເຈົ້າເດີ ຖ້ຳເຈົ້າອະນຸວົງ ແຂວງໄຊສົມບູນເດີ. ນີ້ທຸກຄົນ ຮອດແລ້ວ ຮອດແລ້ວ. ອັນນີ້ກໍເປັນເດີ່ນສາທາລະນະເດີ. ນີ້ເຂົ້າມາແລ້ວ. ນີ້ທຸກຄົນ ໂອ້ ວ້າວ ດຽວຈອດລົດຢູ່ນີ້ກ່ອນ. ໂອເຄ. ປົກກະຕິແລ້ວເຂົາເຈົ້າ ພວກນັກທ່ອງທ່ຽວ ຫຼືວ່າອັນນັ້ນເນາະ ເຂົາເຈົ້າຈະມາກາບໄຫວ້ ຫຼືວ່າມາຂໍພອນຢູ່ນີ້ເນາະ. ນີ້ບັນຍາກາດ ນີ້ຮູບປັ້ນເດ້ນີ້ນະ. ນີ້ເນາະທຸກຄົນ. ບໍ່ໄດ້ໄປລະ ຊອກໜໍ່ ໃຫ້ສອງຄົນຫັ້ນໄປເລີຍ ເພາະວ່າເຮົາຊິອອກເມືອລະ ຍັງຄາວຽກໜ້ອຍໜຶ່ງ. ໂອ້ ດຽວຊິພາທຸກຄົນເລາະໄປເບິ່ງປາກຖ້ຳ ປາກຖ້ຳຢູ່ໃນ FC ຫຼືວ່າຜູ້ຕິດຕາມທາງຝັ່ງໄທ ຝັ່ງລາວເນາະ ຫາກວ່າຢາກມາຫຼິ້ນມາທ່ຽວເນາະ ສາມາດຕິດຕໍ່ຫາຂ້ອຍໄດ້ເດີ ເພາະວ່າຊິພາມາເລາະມາຫຼິ້ນເນາະ ມາຫຼິ້ນແຖວນີ້ ເພາະວ່າຂ້ອຍກໍອາໄສຢູ່ແຖວນີ້ແຫຼະ ອາໄສຢູ່ແຖວນີ້. ຢູ່ໄຊສົມບູນນີ້ມັນຈະມີສະຖານທີ່ໄປທ່ອງທ່ຽວ ໄປຫຼິ້ນນີ້ສອງສາມບ່ອນເນາະ. ໂຕທີໜຶ່ງກໍຄືຢູ່ພູຫົວໂລ້ນເນາະທຸກຄົນ ທຸກຄົນອາດຈະຮູ້ແລ້ວເນາະ ພູຫົວໂລ້ນ. ຍາມນີ້ນະ ຫຍ້າກຳລັງງາມເລີຍທຸກຄົນ. ແລ້ວກະບ່ອນທີສອງກະໂຕນີ້ເລີຍ ສວນສາທາລະນະຖ້ຳເຈົ້າເນາະ. ບ່ອນທີສາມກະຄືຢູ່ວັງນ້ຳຂຽວ ວັງນ້ຳຂຽວກະເປັນຮ້ານອາຫານ ມັນຈະເປັນຕູບ ເປັນຕູບອັນນ່າ ຫຼາຍໆເລີຍ. ດຽວມື້ໜ້າຊິໄປຖ່າຍຄລິບຣີວິວເບິ່ງເດີທຸກຄົນ. ນີ້ທຸກຄົນ ອັນນີ້ເປັນປາກຖ້ຳເດີ ນີ້ເດ້ ປາກຖ້ຳ ນີ້ ສວນສາທາລະນະຖ້ຳເຈົ້າອະນຸວົງເນາະ. ປາກຖ້ຳ ເຂົ້າໄປເລິກເຕີບໄດ໋ໂຕນີ້ນະ ແຕ່ວ່າເຮົາມາຜູ້ດຽວ ບໍ່ກ້າເຂົ້າໄປ ບໍ່ກ້າເຂົ້າໄປ. ແລ້ວກະບ່ອນນີ້ ບ່ອນນີ້ແຮງເລິກອີກ ເຂົ້າໄປໃນນີ້ກວ້າງຂະໜາດເລີຍບ່ອນນີ້ນະ. ໂອ້ ມາຜູ້ດຽວເຮົາບໍ່ກ້າເຂົ້າເນາະ. ຢູ່ນີ້ກະຈະເປັນບ່ອນນັ່ງຫຼິ້ນ ມັນຈະເປັນໂຕະນັ່ງຫຼິ້ນເນາະ ສອງບ່ອນ ບ່ອນນີ້ນຳ. ກະນີ້ແຫຼະທຸກຄົນ ບັນຍາກາດເນາະ ເຢັນດີ ຕອນເດິກມາແຮງເຢັນ ຍາມແລງນີ້. ດຽວຊິຖ່າຍຮູບບ່ອນນີ້ໃຫ້ເບິ່ງ ຖ່າຍຮູບງາມໆ. ສ່ວນຫຼາຍເຂົາເຈົ້າມັກມາຫຼິ້ນນີ້ ຖ່າຍຮູບເນາະ ຖ່າຍຮູບຢູ່ບ່ອນນີ້ແຫຼະ ຖ່າຍຮູບຢູ່ທາງໜ້າບ່ອນເຮົາຈອດລົດເມື່ອກີ້ນີ້. ດຽວຊິຂຶ້ນໄປຢູ່ເທິງນີ້ໜ້ອຍໜຶ່ງ ໄປເບິ່ງເນາະ. ແຕ່ວ່າເຮົາຈະບໍ່ຂຶ້ນໄປພຸ້ນເນາະ ເຮົາຢູ່ແຖວນີ້ກໍໄດ້. ນີ້ທຸກຄົນ ໂອ້ ບາງເທື່ອນີ້ຕົກໃຈແນມມາໄກ ຄິດວ່າຄົນແທ້ໆເລີຍທຸກຄົນນີ້ນະ ຄືເລີຍທຸກຄົນ ນີ້. ນີ້ທຸກຄົນ ຄືອີ່ຫຼີເນາະ. ບັນຍາກາດ ທຸກຄົນ ຝາກກົດຕິດຕາມແດ່ເດີ ເປັນກຳລັງໃຈໃຫ້ຂ້ອຍເຮັດຄລິບ ເພາະວ່າແຕ່ລະມື້ດົນໆເທື່ອໜຶ່ງຖ່າຍຄລິບ ແຕ່ວ່າຕໍ່ໄປນີ້ກະຊິຖ່າຍຄລິບຕະຫຼອດລະທຸກຄົນ. ສຳລັບຄລິບນີ້ກະຈົບພຽງເທົ່ານີ້ທຸກຄົນ. ມື້ໜ້າຂ້ອຍຊິຖ່າຍຣີວິວອ້ອມໂຕເມືອງໃຫ້ເບິ່ງເດີທຸກຄົນເດີ. ໄປແລ້ວ ບາຍບາຍ.